ບາຍດີ, ຂ້າພະເຈົ້ານາງ ໃຈມະນີ ແສງມະນີ ສາຂາຄູຟີຊິກສາດປີ 2. ມື້ນີ້ຂ້າພະເຈົ້າຈະມາລາຍງານວິຊາດາລາສາດ ນຳພາໂດຍອາຈານ ມາວີ ສຸວັນນະວົງ ໃນຫົວຂໍ້ການກຳນົດທິດ ແລະ ການຫາຕຳແໜ່ງຂອງດວງອາທິດຈະເປັນແນວໃດ, ເຮົາໄປຕິດຕາມກັນເລີຍ. ເຮົາຈະມາເຂົ້າສູ່ຂໍ້ທີ 1 ກັນເລີຍ ກໍຄືການກຳນົດທິດຂອງດວງອາທິດ. ເຊິ່ງວິຖີຊີວິດຂອງມະນຸດໃນເມື່ອກ່ອນຈະມີຄວາມຜູກພັນກັບວັດຖຸ ແລະ ປາກົດການຕ່າງໆເທິງທ້ອງຟ້າມາເປັນເວລາດົນນານ. ການຂຶ້ນ ແລະ ການຕົກຂອງດວງອາທິດ ມະນຸດເຮົາຈະພົບເຫັນເປັນປະຈຳ ແລະ ມີຄວາມຄຸ້ນເຄີຍເປັນຢ່າງດີ, ເນື່ອງຈາກມະນຸດເຮົາເປັນສັດໂລກທີ່ມີສະຕິປັນຍາ, ຮູ້ຈັກການສັງເກດການປ່ຽນແປງຕ່າງໆ. ຕັ້ງແຕ່ສະໄໝບູຮານ ເພິ່ນໄດ້ກຳນົດທິດຂອງດວງອາທິດ ໂດຍເບື້ອງທີ່ດວງອາທິດຂຶ້ນ ເອີ້ນວ່າທິດຕາເວັນອອກ ແລະ ເບື້ອງທີ່ດວງອາທິດລົງ ເອີ້ນວ່າທິດຕາເວັນຕົກ. ສ່ວນສອງທິດທີ່ເຫຼືອຄືທິດເໜືອ ແລະ ທິດໃຕ້. ບັດນີ້ເຮົາຈະມາກ້າວເຂົ້າສູ່ຂໍ້ທີ 2 ກໍຄືການຫາຕຳແໜ່ງຂອງດວງອາທິດ, ເຊິ່ງຈະເປັນແນວໃດ ເຮົາມາຕິດຕາມຕາມຮູບນີ້ເລີຍ. ໃນຮອບ 1 ປີ ດວງອາທິດຈະຂຶ້ນທາງທິດຕາເວັນອອກ ແລະ ຕົກທາງທິດຕາເວັນຕົກ. ພໍດີຈະມີພຽງ 2 ວັນເທົ່ານັ້ນ ກໍຄືວັນທີ 20 ມີນາ ແລະ 22 ກັນຍາ. ໃນ 2 ມື້ນີ້ ຊ່ວງເວລາກາງເວັນ ແລະ ກາງຄືນ ມັນຈະຍາວເທົ່າກັນ ກໍຄື 12 ຊົ່ວໂມງ. ໃນມື້ທີ່ດວງອາທິດຂຶ້ນທາງທິດຕາເວັນອອກສຽງເໜືອຫຼາຍທີ່ສຸດ ແລະ ຕົກທາງທິດຕາເວັນຕົກສຽງເໜືອຫຼາຍທີ່ສຸດ ກໍຄືວັນທີ 21 ມິຖຸນາ. ໃນມື້ນີ້ຈະມີຊ່ວງເວລາກາງເວັນຍາວກວ່າກາງຄືນ. ແລະ ໃນມື້ທີ່ດວງອາທິດຂຶ້ນທາງທິດຕາເວັນອອກສຽງໃຕ້ຫຼາຍທີ່ສຸດ ແລະ ຕົກທາງທິດຕາເວັນຕົກສຽງໃຕ້ຫຼາຍທີ່ສຸດ ກໍຄືວັນທີ 21 ທັນວາ. ໃນມື້ນີ້ຈະມີຊ່ວງເວລາກາງຄືນຍາວກວ່າຊ່ວງເວລາກາງເວັນ. ບັດນີ້ເຮົາຈະມາກ້າວເຂົ້າສູ່ຂໍ້ທີ 2 ກໍຄືການຫາຕຳແໜ່ງຂອງດວງອາທິດ, ເຊິ່ງຈະເປັນແນວໃດ ເຮົາມາຕິດຕາມຕາມຮູບນີ້ເລີຍ. ໃນຮອບ 1 ປີ ດວງອາທິດຈະຂຶ້ນທາງທິດຕາເວັນອອກ ແລະ ຕົກທາງທິດຕາເວັນຕົກ. ພໍດີຈະມີພຽງ 2 ວັນເທົ່ານັ້ນ ກໍຄືວັນທີ 20 ມີນາ ແລະ 22 ກັນຍາ. ໃນ 2 ມື້ນີ້ ຊ່ວງເວລາກາງເວັນ ແລະ ກາງຄືນ ມັນຈະຍາວເທົ່າກັນ ກໍຄື 12 ຊົ່ວໂມງ. ໃນມື້ທີ່ດວງອາທິດຂຶ້ນທາງທິດຕາເວັນອອກສຽງເໜືອຫຼາຍທີ່ສຸດ ແລະ ຕົກທາງທິດຕາເວັນຕົກສຽງເໜືອຫຼາຍທີ່ສຸດ ກໍຄືວັນທີ 21 ມິຖຸນາ. ໃນມື້ນີ້ຈະມີຊ່ວງເວລາກາງເວັນຍາວກວ່າກາງຄືນ. ແລະ ໃນມື້ທີ່ດວງອາທິດຂຶ້ນທາງທິດຕາເວັນອອກສຽງໃຕ້ຫຼາຍທີ່ສຸດ ແລະ ຕົກທາງທິດຕາເວັນຕົກສຽງໃຕ້ຫຼາຍທີ່ສຸດ ກໍຄືວັນທີ 21 ທັນວາ. ໃນມື້ນີ້ຈະມີຊ່ວງເວລາກາງຄືນຍາວກວ່າຊ່ວງເວລາກາງເວັນ. ບັດນີ້ເຮົາຈະມາສັງເກດຕຳແໜ່ງດວງຕາເວັນຕາມເວລາ. ເຮົາຈະເຫັນວ່າດວງຕາເວັນມັນຈະຂຶ້ນໃນເວລາ 6 ໂມງເຊົ້າ ແລະ ມັນຈະເຄື່ອນທີ່ໄປໃນແຕ່ລະຊົ່ວໂມງຈະໄດ້ເປັນມຸມ 15 ອົງສາ ແລະ ມັນຈະເຄື່ອນທີ່ໄປຈົນຮອດ 12 ໂມງຕົງ ມັນຈະໄດ້ເປັນມຸມ 90 ອົງສາ ເຊິ່ງມັນເປັນຈຸດສູງສຸດ ແລະ ຢູ່ຕຳແໜ່ງຕັ້ງສາກກັບຫົວເຮົາພໍດີ. ຫຼັງຈາກນັ້ນມັນກໍຈະເຄື່ອນທີ່ລົງຈົນລັບຂອບຟ້າໄປໃນເວລາ 6 ໂມງຕົງ ເປັນມຸມ 180 ອົງສາ. ສະຫຼຸບແລ້ວ ດວງຕາເວັນຈະຂຶ້ນໃນເວລາ 6 ໂມງຕອນເຊົ້າ ແລະ ລັບຂອບຟ້າໄປໃນເວລາ 6 ໂມງແລງ. ມັນເປັນເວລາ 12 ຊົ່ວໂມງ. ຜ່ານການລາຍງານຂອງຂ້າພະເຈົ້າກໍຈົບພຽງເທົ່ານີ້. ຂອບໃຈທຸກທ່ານທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ. ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບມື້ນີ້ຂໍຂອບໃຈ.